ມາລຸ້ນນຳກັນເນາະ ວ່າຊິຟື້ນຄືນໄດ້ຫຼືບໍ່. ນີ້ເນາະ ມັນຂາດບ່ອນນີ້ເນາະ ຕ້ອງໄດ້ສັ່ງໃໝ່ອີກ. ອັນນີ້ເປັນເຄື່ອງມືສອງ. ຍັງອີກປະມານເປັນທິດພຸ້ນເນາະ ເພື່ອຊິມາຮອດ. ງານງອກແລ້ວພີ່ນ້ອງເອີຍ. ຂາດ ຕອນນີ້ເຮົາກະໄດ້ມາແລ້ວເນາະພີ່ນ້ອງເນາະ. ຊຶ່ງເປັນໂທລະສັບໜ່ວຍແລກເນາະ ໃນການເລີ່ມເຮັດຢູທູບເນາະ. ນີ້ເນາະ ເປັນເຄື່ອງແລກເລີຍ. ສະບາຍດີຍາມເຊົ້າພີ່ນ້ອງ. ມື້ນີ້ກໍພາພີ່ນ້ອງມາເບິ່ງໂທລະສັບໃນການເຮັດຢູທູບເນາະ ວ່າຜ່ານມາຈັກເຄື່ອງເນາະ ກວ່າຊິຜ່ານກົດມາໄດ້ເນາະ. ນີ້ກໍຈະເປັນໜ່ວຍແລກເນາະ. ອັນນີ້ກໍຈະເປັນຊຳຊຸງເນາະ. ຕໍ່ມາກໍຈະເປັນວີໂວເນາະ ວີໂວ V3 ເນາະ. ຊຶ່ງໜ່ວຍນີ້ກໍຈະເປັນໜ່ວຍທີ່ບຸກເບີກສຸດໆເລີຍເນາະ ລຸຍສຸດໆເລີຍ. ຕອນນີ້ເຮົາກະກຳລັງຊິເອົາໄປແປງເນາະ ໜ່ວຍນີ້. ໜ່ວຍນີ້ກໍໜ້າຈະແບັດເນາະ ເປັນນຳແບັດ ແລ້ວກະກົ້ນສາກເນາະ. ຊຶ່ງໜ່ວຍນີ້ກະຜ່ານງານຫຼາຍເນາະພີ່ນ້ອງ ຊຶ່ງມັນມີສະຕໍຣີຫຼາຍເນາະ. ເປັນໜ່ວຍທີ່ເຮົາເລີ່ມເຮັດຢ່າງຈິງຈັງເນາະ. ຊຶ່ງກໍຈະມີຮູບ ແລ້ວກະວິດີໂອເນາະ ຢູ່ໃນໜ່ວຍນີ້ຫຼາຍເນາະ. ຕອນນີ້ກໍເປີດບໍ່ຂຶ້ນເນາະ ເນື່ອງຈາກເກົ່າແຮງແລ້ວເນາະພີ່ນ້ອງ. ຊຶ່ງເຮົາເຮັດຢູທູບກໍເກືອບຜ່ານກົດເນາະ ໜ່ວຍນີ້ເນາະ. ຕໍ່ມາກະໜ່ວຍນີ້ເນາະ ນີ້ກໍຈະເປັນໂອບໂປເນາະ ໂອບໂປ A31 ເນາະ. ຫຼັງຈາກຜ່ານກົດແລ້ວເນາະພີ່ນ້ອງເນາະ ໜ່ວຍ ຊຶ່ງເຮົາກໍໃຊ້ໜ່ວຍນີ້ຖ່າຍເນາະ ຊຶ່ງໃຊ້ເວລາປະມານ 2 ປີເນາະ ໃນການຖ່າຍເນາະ 2 ປີ. ແຕ່ກໍມັນກໍບໍ່ໄຫວແລ້ວເນາະພີ່ນ້ອງເນາະ. ໜ່ວຍນີ້ກໍໜ້າຈະເປັນນຳແບັດຄືກັນເນາະ ສາກບໍ່ເຂົ້າເນາະ. ຊຶ່ງໜ່ວຍທີສີ່ນີ້ກະເປັນຊຳຊຸງເນາະ ຊຳຊຸງ A20 ເນາະ. ນີ້ກໍຈະເປັນອຸປະກອນເນາະ ໃນການຖ່າຍເຮັດຢູທູບເຮົາເນາະ. ກວ່າຊິໄດ້ຈຸດໝາຍນີ້ເນາະ ມັນບໍ່ແມ່ນຂອງງ່າຍເນາະພີ່ນ້ອງ. ສູ້ຊົນຂະໜາດເລີຍ. ແລະກະສຳລັບຜູ້ໃດທີ່ກຳລັງເລີ່ມເຮັດຢູທູບເນາະ ກະຂໍເປັນກຳລັງໃຈໃຫ້ເນາະ. ຕັ້ງໃຈເຮັດເນາະພີ່ນ້ອງເນາະ. ສັກມື້ໜຶ່ງເນາະ ຄວາມສຳເລັດມັນຊິມາຫາເຮົາເນາະ. ຕອນນີ້ກະຊິເອົາໜ່ວຍນີ້ໄປແປງເນາະ ຊຶ່ງເປັນໜ່ວຍທີ່ລິເລີ່ມເນາະ ໃນການຖ່າຍທຳຢູທູບອີ່ຫຍັງເນາະ ຕັ້ງແຕ່ວິດີໂອແລກໆເລີຍເນາະ ໜ່ວຍນີ້. ຕໍ່ມາກະໜ່ວຍນີ້ເນາະ ຊຶ່ງສອງໜ່ວຍນີ້ເປັນໜ່ວຍທີ່ທຳງານໜັກທີ່ສຸດເລີຍເນາະ. ຖ່າຍນີ້ຈົນດັບຄາມືເລີຍເນາະ ໜ່ວຍນີ້ ຈົນມັນບໍ່ໄຫວແລ້ວນະ. ບາງເທື່ອໄປຖ່າຍຕອນມັນຮ້ອນນີ້ ມັນກະດັບເອງເນາະ. ຊຶ່ງຕອນນີ້ເຮົາກໍຍັງໃຊ້ໂທລະສັບຖ່າຍຢູ່ເນາະພີ່ນ້ອງເນາະ. ຕອນນີ້ກໍຈະເປັນໂທລະສັບທີ່ເຮົາຊື້ໃໝ່ເນາະ ຫຼັງຈາກຜ່ານກົດລະ. ໜ່ວຍນີ້ກໍດັບໃໝ່ໆເນາະ ດັບຫວ່າງເດືອນຫຼັງນີ້ ແຕ່ໜ່ວຍນີ້ກໍດັບເມື່ອຫຼາຍປີແລ້ວເນາະ ຕັ້ງແຕ່ 2019 ພຸ້ນເນາະ. ເກືອບຊິເອົາໄປຖິ້ມແລ້ວເນາະພີ່ນ້ອງເນາະ ໜ່ວຍນີ້ປະໄວ້ຢູ່ເຮືອນເນາະ ແຕ່ກໍດີເນາະທີ່ວ່າມັນບໍ່ເສຍໄປໃສເນາະ. ມື້ນັ້ນກໍກັບມາເຮືອນເນາະ ກໍຜ່ານມາເຫັນໂທລະສັບໜ່ວຍເກົ່າໆເນາະ ກໍເລີຍເກັບມາ ເກັບມາໄວ້ເນາະ ເພື່ອເປັນຄວາມຊົງຈຳເນາະ ໃນການເຮັດຢູທູບຂອງເຮົາເນາະ. ສະບາຍດີພີ່ນ້ອງເບິດສູ່ຄົນເນາະ. ມື້ນີ້ເຮົາຊິພາພີ່ນ້ອງໄປເບິ່ງການສ້ອມແປງໂທລະສັບເນາະ ເຊິ່ງເປັນຮ້ານໝູ່ຂອງເຮົາເອງເນາະ. ນີ້ຄືໂທລະສັບທີ່ເຮົາຈະເອົາໄປແປງເນາະພີ່ນ້ອງເນາະ. ໜ່ວຍນີ້ກໍເປັນໜ່ວຍທີ່ເຮົາລິເລີ່ມໃນການເຮັດຢູທູບເນາະ ຕັ້ງແຕ່ 2018 ນະເນາະ ໜ່ວຍນີ້ ເຊິ່ງເຮົາກໍຖ່າຍຈົນມັນບໍ່ໄຫວແລ້ວເນາະ. ເຮົາຖ່າຍຈົນມັນດັບຄາມືເລີຍເນາະ ສຳລັບໜ່ວຍນີ້ເນາະ. ແລ້ວກະມື້ນີ້ເຮົາຊິພາພີ່ນ້ອງໄປສ້ອມເນາະ ຫຼືວ່າໄປແປງມັນ ຢາກໃຫ້ມັນຟື້ນຂຶ້ນມາເນາະພີ່ນ້ອງເນາະ. ເພາະວ່າໜ່ວຍນີ້ມັນເປັນໜ່ວຍທີ່ລິເລີ່ມເນາະ ແລ້ວກະມີຄວາມຊົງຈຳຫຼາຍສິ່ງຫຼາຍຢ່າງເນາະ. ບໍ່ວ່າຈະເປັນຮູບພາບເນາະ ແລ້ວກະວິດີໂອຕ່າງໆເນາະ ມັນຈະຢູ່ໃນໜ່ວຍນີ້ເບິດເນາະ. ຍັງຫຼາຍດິນດຽວ ຍັງຫຼາຍ ເຄື່ອງສັ່ງມາແຕ່ເຊບໍ່? ສັ່ງມາແຕ່ວຽງນີ້ ກ້ອນຊາກແມ່ນເນາະ. ອັນນີ້ຈໍເນາະ ແບັດທີ່ ບໍ່ວ່າ ແຕ່ຢ່າ ຊື້ໜ່ວຍໃໝ່ເລີຍເປັນຫຍັງ? ສາຍໜຶ່ງ ລ້ານໜຶ່ງ. ແບັດບໍ່ນີ້? ວີໂວ ໂອບໂປ ປຸກຕຳນານ ປຸກຕຳນານຄືນຊີບກ່ອນ. ຄັນເສື້ອມັນນີ້ຕ້ອງສັ່ງຈັກມື້ຈັ່ງມາຮອດ? ແມ່ນ ຈັກຊິມີຫຼືບໍ່ເນາະ. ຢ້ານມັນເຫ່ຍເດ້ ເລີຍເອົາຢາງຮັດໄວ້. ຫວຽດນາມມັນເຮັດຂອງຂ້ອຍ. ຮະ? ຊິມມັນຢູ່ເບື້ອງຂ້າງ. ຊິມມັນບໍ່ນະ? ບໍ່ແມ່ນຕິ. ບໍ່ຮູ້ຄືກັນ. ແມ່ນເລີຍ. ວ່າຊິບໍ່ໄດ້ແກະ ໄດ້ແກະເສີຍ. ແກະບໍ່? ຂໍຢ່າງດຽວນະ ໃຫ້ມັນຟື້ນຂຶ້ນມານະ. ດງວ່າຫວຽດມັນບໍ່ຢາກເຮັດໃຫ້ຂ້ອຍຕິເນາະ ຈີນນັ້ນ ແມ່ນແຫຼະ ຈີນນັ້ນ. ດີແຕ່ຂ້ອຍບໍ່ເອົາໄປຖິ້ມເນາະ. ເຈີແລ້ວບໍ່ລະຮະ? ຍັງ. ເອົາມັນຟື້ນກ່ອນ ດຽວຂ້ອຍຊິໄປລຸຍຄົ້ນລະຫັດເກົ່າ. ຄືແລ້ວ ບໍ່ມີລະຫັດ ລືມລະຫັດ ຈິບຫາຍ ລະຫັດເກົ່າ. ມາລຸ້ນນຳກັນເນາະ ວ່າຊິຟື້ນຄືນໄດ້ຫຼືບໍ່. ຊິຟື້ນຫຼືຊິຕາຍຕໍ່? ໂອ້ຍ ຢ່າວ່າຊັ້ນຕິ. ຄວາມຫວັງທັງໝົດຢູ່ນຳເຈົ້າແລ້ວເດ້ບັດນີ້. ຕາຍຕໍ່. ກົ້ນສາກມັນຂາດເບິດ. ນີ້ໄອໂຟນ 12 ນີ້ແຫຼະ. ບໍ່ມີຄົນຢາກໄດ້ຫວາ? ບັນຫາເກີດແລ້ວເນາະພີ່ນ້ອງເນາະ. ສີ່ຖ້ວນ. ອັນນີ້ບ່ອນກົ້ນສາກມັນຂາດເນາະ. ໂຕເຮົາສັ່ງມາໃໝ່ນີ້ກະ 64 ມັນ 128 128. ຂີ້ຄ້ານ ຂີ້ຄ້ານຕັ້ງນີ້ຕໍ່ນະ ເອົາມັນຈົບເລີຍໂລດ. ນີ້ເນາະ ມັນຂາດບ່ອນນີ້ເນາະ. ຊື້ຢູ່ຫັ້ນ 9 ລ້ານປາຍ. ຕ້ອງໄດ້ສັ່ງໃໝ່ອີກ. ອັນນີ້ເປັນເຄື່ອງມືສອງ. ແມ່ນ. ຍັງອີກປະມານເປັນທິດພຸ້ນເນາະ ເພື່ອຊິມາຮອດ. 7 ລ້ານ 9. ແມ່ນ. ງານງອກແລ້ວພີ່ນ້ອງເອີຍ. ມາລຸ້ນນຳກັນວ່າຊິແປງໄດ້ຫຼືບໍ່. ຂາດ ມີໄຟແລ້ວບັດນີ້. ນ້ອງຈັນ ນ້ອງຈັນ. ນ້ອງຈັນຢູ່ໃສ? ເອົາມັນອອກໂລດ. ຕົ້ນ ຕົ້ນ. ແກ່ໄວ້. ເຫັນຢູ່ບໍ່? ຮະ? ຮອບສອງໄງນີ້ເນາະ. ອັນນີ້ກົ້ນມັນເນາະ ກົ້ນສາກຫວາ. ນີ້ເດ້ ຕາມສະເຕັບເລີຍເດ້ນີ້. ຫວາດສຽວຂະໜາດ. ໂອ້ ຕອນຂ້ອຍສາກບໍ່ເຂົ້າທຳອິດນີ້ ມັນຂາດເນາະ ກົ້ນມັນເນາະ. ເອີ ເຈົ້າຊຸບກ່ອນກໍໄດ້. ຕ່ຳ ແບັດຂຶ້ນຢູ່ຫວາ? ໃຊ່ ມັນບໍ່ຮ້ອນບໍ່? ຢ່າ ໜ້າຈະສຳຜັດບໍ່ໄດ້ແລ້ວ ຢ້ານນີ້. ຈໍນີ້ເທົ່າໃດ? ຈໍນີ້ຕ້ອງໄດ້ສັ່ງໃໝ່ຢູ່ບໍ່? ເອົາ ໄດ້ເບິ່ງຈັກບາດໜຶ່ງ ຊິມືດແລ້ວບໍ່ຈັກນະ. ຈໍອີ່ຫຼີເນາະ. ແກະກັນແຕກອອກບໍ່ໄດ້ບໍ່? ສະບາຍດີພີ່ນ້ອງເນາະ. ຫຼັງຈາກເຮົາແປງໂທລະສັບໜ່ວຍເກົ່າແລ້ວເນາະ ກະຕົກເປັນເວລາປະມານເດືອນປາຍເນາະ. ມື້ນີ້ກະທາງຊ່າງເພິ່ນກະແປງແລ້ວເນາະພີ່ນ້ອງເນາະ. ເຊິ່ງເຄື່ອງກະສັ່ງມາຈາກໄທເນາະ ສັ່ງມາຈາກລາຊາດາເນາະ. ດຽວເຮົາຊິພາພີ່ນ້ອງໄປເບິ່ງການເອົາເຄື່ອງເນາະ. ຕຳນານ. ໃຊ້ເວລາດົນຢູ່ບໍ່ນະ? ບໍ່ໄດ້ລ້າງເຄື່ອງຫຍັງຕິ? ບໍ່ ບໍ່. ດຽວຊິໄປຄົ້ນຫາລະຫັດມັນກ່ອນ. ວັນທີ່ລໍຄອຍ ຄົບຮອບ 38 ປີ. ຈັກເດືອນແລ້ວຖ້ານີ້? ເດືອນປາຍເນາະ. ຄັນເປີດແລ້ວກໍມີແຕ່ເອົາອັນນັ້ນເນາະ ເອົາໃສ່ສາກເອົາ ປຸກມັນ. ເອ້ຍ ບໍ່ໄດ້ເບິ່ງໂທລະສັບວ່າມັນຈັກເປີເຊັນ. ມີແຕ່ຄ່ອຍວ່ານຳຫຼັງເນາະ ຕົວນັ້ນເນາະ. ຂອບໃຈ ຂອບໃຈ. ຕອນນີ້ເຮົາກະໄດ້ມາແລ້ວເນາະພີ່ນ້ອງເນາະ. ເຊິ່ງເປັນໂທລະສັບໜ່ວຍແລກເນາະ ໃນການເລີ່ມເຮັດຢູທູບເນາະ. ນີ້ເນາະ ເປັນເຄື່ອງແລກເລີຍ.